ເຄພີ່ນ້ອງ ເປີດພາບມາກະມື້ນີ້ກະຢູ່ເຮືອນຢູ່ຊານຄືເກົ່າເນາະ ກະບໍ່ໄດ້ໄປໃສມື້ນີ້. ກ່ອນອື່ນໝົດກະກາບທັກທາຍສະຫວັດດີ ແລະກະສະບາຍດີເດີພໍ່ແມ່ພີ່ນ້ອງ ແລະກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຝ່າຍໃນ ແລະກະຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າຊ່ອງອາຕູນ Channel ຄືເກົ່າຄືເດີມເນາະພີ່ນ້ອງ. ມື້ນີ້ກະນ້ອງກະ ຕອນເຊົ້າມື້ນີ້ກໍຄືຊິມາເຮັດກິນ ເຮັດກິນກໍຄືວ່າຊິຕຳໝາກແຕງກິນເອົາ ຊິຕຳໝາກແຕງກິນ. ນີ້ໝາກແຕງໜ່ວຍດຽວ ອ້າຍຕູນເພິ່ນໄປຊື້ຢາ ແຕ່ວ່າຕອນນີ້ແມ່ນທາງອ້າຍຕູນເພິ່ນພາອ້າຍໂກ້ໄປອັບເດດເຮືອນ ປະມານນີ້ເນາະ ເພາະວ່າມື້ຄືນນີ້ທາງອ້າຍໂກ້ເພິ່ນ ມື້ຄືນນີ້ທາງອ້າຍໂກ້ເພິ່ນໄດ້ມາຫຼິ້ນນຳພວກນ້ອງ ແລ້ວກະມາໄລຟ໌ສົດນຳກັນ ກໍຄືວ່າຢ່າງທີ່ເຫັນນັ້ນແຫຼະ ກໍຄືຄລິບມື້ຄືນ ມາໄລຟ໌ສົດນຳກັນ ແລ້ວກະມັນຄ່ຳແດ່ ແລ້ວກະມັນຢາກເດິກແດ່ຈັກໜ່ອຍ ກໍເລີຍໃຫ້ອ້າຍໂກ້ເພິ່ນນອນຊະ ເມື່ອກະຢ້ານມັນຊິເກີດແບບທີ່ເຮົາບໍ່ຄາດຄິດ ເພາະວ່າມັນເດິກແລ້ວ ສອງມາເສັ້ນທາງກະໄກແດ່ ແຕ່ນີ້ຈາກບ້ານໃນເຈືອງ ອັນນີ້ກະວ່າຊິຕຳໝາກແຕງ ແຕ່ວ່າມີໄຂ່ນຳ ແຕ່ວ່າໄຂ່ຫັ້ນແມ່ນນ້ອງໃຫ້ອ້າຍຕູນເພິ່ນມາຂົ້ວເອງ ເພາະວ່ານ້ອງຂົ້ວຢ້ານກິນບໍ່ລົງ ຄືມື້ນັ້ນມັນເຄັມ ນ້ອງຂົ້ວໄຂ່ ນ້ອງຂົ້ວໄຂ່ບໍ່ທັນເປັນປານໃດເດີ. ຊິຫາຕັ້ງກ້ອງກ່ອນ. ຕອນແລກກະລ້າງນີ້ກ່ອນ ຄົກນີ້ແມ່ນລ້າງແລ້ວ ອັນຢານີ້. ກຳລັງເຮັດກິນເຂົ້າເຊົ້າພີ່ນ້ອງ ຍັງບໍ່ທັນໄດ້ກິນເຂົ້າ. ໂອເຄເນາະ. ພັກກ່ອນ. ບໍ່ຮູ້ວ່າ FC ແລ້ວກະພໍ່ແມ່ພີ່ນ້ອງຕຳໝາກແຕງນີ້ແມ່ນໃສ່ຫຍັງກ່ອນແດ່ ແຕ່ວ່ານ້ອງນີ້ມີແຕ່ວ່າຊິຖ່າຍໃຫ້ເບິ່ງນີ້ແຫຼະ ຕາມທີ່ນ້ອງຕຳແລ້ວກະກິນປົກກະຕິ ອາດຈະບໍ່ໄດ້ແຊບແດ່. ນ້ອງແມ່ນບໍ່ມັກເອົາອອກນີ້. ເອົາອອກໜ້ອຍໜຶ່ງ ຢ້ານອ້າຍຕູນເພິ່ນມາຕິ. ແຕ່ວ່າການເຮັດກິນນີ້ແມ່ນອ້າຍຕູນເພິ່ນບໍ່ກ້າຕິເນາະພີ່ນ້ອງ ເພາະວ່າຫຍັງ ເຄີຍແບບອ້າຍຕູນເພິ່ນຕິຢອກແນວທີ່ນ້ອງເຮັດກິນເທື່ອໜຶ່ງ ກະ ະຕິຢອກ ແຕ່ວ່ານ້ອງກະເວົ້າຢອກຈັ່ງຊັ້ນຫັ້ນແຫຼະ ທີ່ວ່າບໍ່ແຊບປະມານນີ້. ນ້ອງກໍຕອບເລີຍວ່າ ຄັນຢາກກິນແຊບແມ່ນເຮັດກິນເອງ. ນ້ອງກະເຮັດ ນ້ອງບໍ່ໄດ້ເຮັດເພື່ອໃຜ ນ້ອງເຮັດເພື່ອເຈົ້າຂອງເອງ. ເຈົ້າຂອງກິນແຊບກໍພໍແລ້ວ. ແບບເວົ້າຢອກນະ ແບບວ່າເວົ້າຢອກກັນ. ແຕ່ນັ້ນອ້າຍຕູນເພິ່ນບໍ່ກ້າຕິເລີຍ. ນ້ອງກິນຫຍັງ ກິນແບບແຈ່ວຈຸບໍ ຫຼືວ່າຜັກຫຍ້າອີ່ຫຍັງທີ່ແບບນ້ອງເຮັດກິນບໍ່ແຊບ ມີແຕ່ກິນຫັ້ນແຫຼະ ແຕ່ນັ້ນ. ລືມຢານີ້. ມື້ນີ້ບໍ່ຮູ້ວ່າທາງອ້າຍຕູນເພິ່ນຊິໄດ້ໄປກັບທີມງານບໍ່ ຍັງບໍ່ຮູ້ຄືກັນ ບໍ່ຮູ້ຊິໄດ້ໄປທາງໃດ. ແຕ່ວ່ານ້ອງນີ້ອາດຈະບໍ່ໄດ້ໄປ. ໂອເຄ ຮຽບຮ້ອຍ ເອົາ. ກິນແບບງ່າຍໆ ກິນງ່າຍຢູ່ງ່າຍນ້ອງນີ້. ບໍ່ວ່າແຕ່ນ້ອງ ອ້າຍຕູນຄືກັນ. ອ້າຍຕູນນີ້ແບບເປັນຄົນລ້ຽງງ່າຍ ບໍ່ຍາກ. ນ້ອງເຮັດຫຍັງກິນກໍກິນໄດ້ໝົດ. ແບບວ່າບໍ່ໄດ້ຄະລຳອີ່ຫຍັງຫັ້ນນະ ແລ້ວກະແນວກິນແນວຢາກກະບໍ່ຕິວ່າ ຢາກກິນນັ້ນຢາກກິນນີ້. ລ້ຽງລອດຢູ່ຄົນແບບນີ້ນະ. ຮຽບຮ້ອຍ. ແຕງໜ່ວຍດຽວ. ຄັ້ງແລກເລີຍທີ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ວ່າຕັ້ງແຕ່ມາຢູ່ເຮືອນບ່າວຕູນ ນ້ອງໄດ້ຖ່າຍວິທີແບບເຮັດກິນເຮັດຢາກ. ໄດ້ປະມານນີ້ເດີ. ຈາກນັ້ນກະຊິຕຳແຈ່ວ. ໃສ່ໝາກເຜັດກ່ອນ. ນ້ອງຮູ້ສຶກຫິວເຂົ້າແລ້ວ. ໃສ່ໝາກເຜັດຫຼາຍ ຢ້ານມັນຊິເຜັດອີກ. ໝາກແຕງສ່ຳນີ້ ເຜັດສ່ຳນີ້ພໍແລ້ວ. ໃສ່ກະທຽມ. ພາສາໄທເອີ້ນກະທຽມ ແຕ່ວ່າລາວ ຜັກທຽມ. ຕຳ. ຂັ້ນຕອນຕຳເດີພີ່ນ້ອງ. ສະບາຍດີເດີພໍ່ແມ່ພີ່ນ້ອງເດີ. ເມື່ອກີ້ນີ້ບ່າວຕູນໄປອັບເດດເຮືອນກັບບ່າວໂກ ກໍໄດ້ໃຫ້ບ່າວໂກເພິ່ນອັບເດດ ພາເພິ່ນໄປອັບເດດເຮືອນວ່າຊັ້ນຊະ. ແຕ່ວ່າເມຍນີ້ເຮັດຂອງກິນຖ້າພີ່ນ້ອງເນາະ. ເມນູຫຍັງແດ່ມື້ນີ້? ຕຳໝາກແຕງ ຕຳໝາກແຕງພີ່ນ້ອງເອີຍ. ນີ້ໆ ຕຳໝາກແຕງ. ບໍ່ໂກະເດ້. ສຽງເປັນຫຍັງ? ຫື? ສຽງເປັນຫຍັງ? ບໍ່ສະບາຍຫວາ? ບໍ່ສະບາຍ. ເອົາດີໆເດ້. ບໍ່ສະບາຍນີ້ ໄປໂຮງໝໍເດ້. ບໍ່ໂກະພຸ້ນ ເພິ່ນຕັດຄລິບຢູ່. ໂດຍ. ເອົາ ພີ່ນ້ອງເນາະ ກະລໍລຸ້ນເບິ່ງນຳກັນວ່າສີມືນ້ອງບອງເປັນແນວໃດພີ່ນ້ອງ ຈະແຊບຫຼືຈະນົວຫຼືຈັ່ງໃດ. ແລ້ວກະຊິທອດໄຂ່ພີ່ນ້ອງເນາະ. ດຽວບ່າວຕູນໄປທອດໄຂ່ ພໍດີແລ້ວພ້ອມກັນເລີຍ. ໄຂ່ນີ້ກະເມນູງ່າຍໆ ແບບທອດຊື່ໆ ພີ່ນ້ອງ ບໍ່ໄດ້ຫຍຸ້ງຍາກອີ່ຫຍັງ. ກິນກັບຕຳໝາກແຕງແຊບໆ ພີ່ນ້ອງເນາະ. ໄປ ດຽວບ່າວຕູນໄປທອດໄຂ່ກ່ອນ. ປາດ ພີ່ນ້ອງເອີຍ ໂອ້ ຄືຊິແຊບຢູ່. ລອງຊິມເບິ່ງຈັກຕອນໜຶ່ງ. ປາດ ມັນເຜັດແຮງບໍ່ຈັກ? ບໍ່ເຜັດ. ບໍ່ເຜັດຫວາ? ເອົາ ນີ້ເມນູນີ້ຮຽບຮ້ອຍແລ້ວພີ່ນ້ອງເອີຍ. ໂອ້ ນີ້ ນ້ຳຍ່ອຍ ເອີຍ ນ້ຳຍ່ອຍ ນ້ຳລາຍຍ່ອຍເລີຍແນວນີ້. ເຜັດຕິ? ບໍ່ ບໍ່ເຜັດເນາະ. ໂອເຄ ແຕ່ວ່າເມນູນີ້ຮຽບຮ້ອຍ ໄປຕໍ່ເມນູໄຂ່ໄກ່ເລີຍ. ທອດໄຂ່. ໄປໃສ່ບໍ່? ຄົນພີ່ນ້ອງ ອັນນີ້ແບບສູດບ່າວຕູນແນວນີ້ ສູດບ້ານໆເດີນີ້ພີ່ນ້ອງເດີ ສູດບ້ານໆ ອັນນີ້. ນີ້ໃສ່ນ້ຳມັນພີ່ນ້ອງເອີຍ. ນີ້ເຮັດຈັ່ງຊີ້ ໃຫ້ນ້ຳມັນມັນຕິດຂອບໝໍ້ ແຊ່ເວລາຖືກໄຂ່ໄກ່ ໄຂ່ໄກ່ຈະບໍ່ຕິດງ່າຍ. ນີ້ ຮຽນເດີ ເຫັນບໍ່? ຢູ່ນ້ອງເປັດເຄີຍເຮັດບໍ່? ເຮັດ ນ້ອງເປັດເຮັດຕະຫຼອດ. ອາຫານຄືພວກໄຂ່ດອກໄຂ່ດາວເດ້ ເຂົາເອີ້ນວ່າ. ນີ້ໄຟນີ້ບໍ່ຕ້ອງແຮງເກີນໄປ ໄຟ ຄັນແຮງແລ້ວມັນໄໝ້ກ່ອນສຸກນະ ຄວາມໝາຍມັນໄໝ້ກ່ອນສຸກ. ໝາກເຜັດຄືບໍ່ມີ? ນີ້ແຫຼະ ອັນນີ້ແຮງແລ້ວໄຟນະ ແຕ່ວ່ານີ້ມັນບໍ່ໄດ້ເປັນກ້ອນດອກອັນນີ້ ເພາະວ່າບ່າວຕູນຄົນແລ້ວນະ ຈັ່ງຊີ້. ນີ້ ສຸກແລ້ວຫວາ? ສຸກແລ້ວນີ້. ນີ້ ບໍ່ເຫັນມີບັກເຜັດເລີຍ. ຮະ? ໃຜຊິກິນບັກເຜັດເນາະ? ຮຽບຮ້ອຍ. ໂອເຄ. ປາດໂທ້ ພີ່ນ້ອງເອີຍ ຊິກິນໄດ້ບໍ່ນໍ? ເຜັດບໍ່? ເຜັດ ເຜັດແຮງ. ຮຽບຮ້ອຍ. ເປັງເທງເທງ ອາຫານ ໂອ້ເຈົ້າ ອາຫານສອງມື້ນີ້ພີ່ນ້ອງ. ໂອເຄ ບາດນີ້ກໍເປັນທີ່ຮຽບຮ້ອຍແລ້ວ ອາຫານຂອງເຮົາພີ່ນ້ອງ. ຕຳສົ້ມນີ້ໃສ່ມືເມຍ ທອດໄຂ່ໃສ່ມືຜົວ ລໍຖ້າບ່າວໂກ ບ່າວໂກເພິ່ນຕັດຄລິບ ດຽວເພິ່ນມາກ່ອນພີ່ນ້ອງເນາະ. ເປັນແນວໃດ ສີມືເຈົ້າຂອງ? ສຳລັບນ້ອງ ສຸດແຊບແລ້ວ ສຸດແຊບແລ້ວວ່າສ່ຳນັ້ນ. ມັນກໍແມ່ນນັ້ນແຫຼະເອີຍ ເຮັດເອງແຊບເອງ ນັກເລງພໍ ເພິ່ນວ່າ. ນີ້ຂອງກິນ ພໍດີຜັກທີ່ບ່າວຕູນຊື້ມື້ວານມື້ຊືນນີ້ ມັນຂົມພີ່ນ້ອງເອີຍ ຂົມແຮງວ່າຊັ້ນ ແມ່ກໍກິນບໍ່ໄດ້ ພໍດີແມ່ຖອກຖິ້ມ ຈັກແມ່ຈັກນ້ອງບອງຖອກຖິ້ມ. ນ້ອງບໍ່ໄດ້ກິນ. ບໍ່ໄດ້ກິນບໍ່? ແຕ່ວ່າກິນມີແຕ່ວ່າແມ່ ນ້ອງຊາຍເຈົ້າກໍບໍ່ໄດ້ກິນ. ນ້ອງຊາຍກໍບໍ່ໄດ້ກິນ. ເພິ່ນກິນຂົ້ວຜັກບົ້ງ ນ້ອງປາ ນ້ອງຊາຍໄປເສັງຈົບຊັ້ນ ມ.7 ພີ່ນ້ອງເອີຍ ມື້ນີ້ ເພິ່ນເສັງແຕ່ມື້ວານນີ້ແຫຼະ. ເພິ່ນໄປເສັງຈົບຊັ້ນ ມ.7 ເອົາ ທາງນີ້ອົດບໍ່ໄຫວລະ ເອົາກ່ອນເລີຍ. ເອົາ ບ່າວໂກມາແລ້ວ ສະບາຍດີເດີ. ສະບາຍດີເດີ ນ້ອງເດີ. ມາ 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 ເດີ ນ້ອງບອງ. ເດີ ກິນເຂົ້າ ກິນເຂົ້າ ກິນເຂົ້າ. ເດີ ສອງຄາບເລີຍເດ້ ຄາບໜຶ່ງເນາະ ຄາບໜຶ່ງ. ມື້ວານຢູ່ເຮືອນເມົານົກມັນ. ບັດນີ້ດຳເນີນເລີຍ. ມາ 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 ພີ່ນ້ອງມາ ກິນເຂົ້າ ເຂົ້າເຊົ້າ ກິນເຂົ້າເຊົ້າ. ມາເດີ. ຫຍັບໄປນີ້ກໍໄດ້ ບໍ່ເປັນຫຍັງ. ເຫັນຢູ່ບໍ່? ໃກ້ກັນກໍໄດ້ ເຫັນຢູ່. ໂອເຄ ບາດນັ້ນ ມາ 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 ດຳເນີນເລີຍ. ລົງເລີຍເດ້. ນີ້ ກິນເຂົ້າຢູ່ເຮືອນບ່າວຕູນ ພີ່ນ້ອງເອີຍ. ທອດໄຂ່ ທອດໄຂ່ກັບຕຳແຕງ ບໍ່ແຊບ. ແຊບ. ນີ້ ລອງເບິ່ງນີ້ ໝາກແຕງນີ້ ເມຍເຮັດເດ້. ແມ່ນບໍ່? ແມ່ນ. ແມ່ນເຈົ້າບໍ່ເຮັດ? ຄືເຜັດເລີຍ. ຈັກໜ່ວຍເຮັດ. ແລະ ຊຸມື້ເມຍເຮັດວ່າແຊບແລ້ວເພິ່ນວ່າ. ເພາະວ່າເຈົ້າມັກເຮັດ. ນີ້ ຊິມືບ່າວຕູນຢູ່ນີ້ ລອງເລີຍ. ນ້ຳມັນຫຼາຍ ຢ້ານມັນໄໝ້. ພໍດີແລ້ວ. ຕຳໝາກແຕງ ເໝາະ ເໝາະກັນພີ່ນ້ອງ ຕຳໝາກແຕງກັບ ມາເດີພີ່ນ້ອງເດີ ມາກິນເຂົ້າ. ຕົວໜຶ່ງອັນ ສຽງຕົວໜຶ່ງຮ້ອນ ຕົວໜຶ່ງເຢັນນຳ ເພື່ອເຂົ້າກັນ. ອັນນີ້ຈະເຂັ້ມ. ຊິໄປທາງໃດມື້ນີ້ ບ່າວໂກ? ຮະ? ໄປທາງໃດມື້ນີ້? ວ່າຊິລົງໄປຂ້າງລ່າງນະ. ທາງດອງນະ. ໄປກັນດອນບໍ່? ວັນພະຫັດເນາະມື້ນີ້ເນາະ. ຮະ? ວັນພະຫັດເນາະ. ແມ່ນໆ ມື້ນີ້ວັນພະຫັດ. ເກືອບລົດຕຳກັນ. ຢູ່ໃສ? ເມື່ອກີ້ນະ. ນີ້ຫະ? ລົດຈົກ. ຢູ່ໃສ? ມັນຢາ ບ່ວງຕັກໄວ້ເດ້ ບໍ່ເກງໃຈເດ້. ມື້ວານນີ້ກິນເຂົ້າຢູ່ເຮືອນບ່າວນົງຫັ້ນ ກິນກັບອັນລາບຢວກ. ນ້ອງບອງເຄີຍກິນບໍ່? ລາບຢວກ ໂອ້ ຕົວນັ້ນ ມັນຍັງໄວ້ຢູ່ຫວາ? ມັນຍັງຢູ່. ກ້ວຍຫັ້ນນະ. ຕົວກ້ວຍຫັ້ນນະ ມາຜັກນະ ຈັກບໍ່? ໃຈ ແຕ່ວ່າໃຈກ້ວຍ. ໂອ້ໂຫ ອາຫານນັກຈຶ່ງແນ່ຫັ້ນເດ້ ອາຫານຊົນເຜົ່າ. ເອີ ມັນຢວກແວະ ລາບ ເພາະວ່າທາງນັກຈຶ່ງເຂົາກິນແບບນັ້ນເດ້. ອາຫານຊົນເຜົ່າທາງນັກຈຶ່ງແມ່ນແນວນັ້ນເນາະ. ແມ່ນ. ເຄີຍກິນແລ້ວບໍ່ ອາຫານຊົນເຜົ່າທາງກະລຶມ? ແບບໃດເອີ? ເຄີຍແລ້ວບໍ່ຖາມ? ບໍ່ເຄີຍ. ອາຫານຊົນເຜົ່າຂອງກະລຶມຄື ອີຫຍັງ? ນ້ຳຕົ້ມ. ນ້ຳຕົ້ມ. ແປະ. ອາຫານກະລຶມ ມັນຕົ້ນ. ມັນຕົ້ນເຮັດແບບໃດ? ເອາະ. ເອາະ. ແມ່ນ. ບໍ່ເຄີຍ. ນ້ອງບອງເຄີຍບໍ່? ແນວໃດ? ມັນຕົ້ນ ເຮັດຂອງກິນມັນຕົ້ນອັນນັ້ນ ເອາະ ເອີ້ນວ່າອັນໃດວະ ເອາະອັນແຫຼະ. ເອາະ ຫຼືວ່າຕົ້ມ ຫຼືວ່າເຮັດແກງ? ແກງຫັ້ນແຫຼະ ແກງເອາະ. ເຄີຍ ນ້ອງມັກກິນ. ມັນກິນໄດ້ຫຼາຍແນວເລີຍ ສຳລັບກະລຶມ. ເຂົ້າກະເປັດກະເປັນ ຂອງກິນກະເປັນ. ຮະ? ຂອງກິນ ອາຫານນະ. ປົນກັບເຂົ້ານີ້ແຮງແຊບ. ປົນກັບເຂົ້າ. ຄັນເຄີຍ ຄັນເບິ່ງຊ່ອງ ບໍ່? ແມ່ນ ຄັນເບິ່ງຊ່ອງເບົາຫຍັບເບົາຍືງ ອາດຈະເຄີຍເຫັນຢູ່. ເຫັນຢູ່. ແຕ່ວ່າດຽວນີ້ທາງນີ້ບໍ່ສູ່ມີແລ້ວດຽວນັ້ນ. ຕົວປົນກັບເຂົ້ານີ້ເຄີຍກິນຢູ່ ຕົວວ່າໃສ່ກັບເຂົ້າຫັ້ນ. ໂດຍ ຍັງບໍ່ເຄີຍກິນ. ມັນຄືອາຫານຫຼັກຂອງກະລຶມ. ມັນຕົ້ນເນາະ. ແມ່ນ. ເພາະແບບລາບຢວກຫັ້ນ ເຄີຍກິນແຕ່ຍັງນ້ອຍ ຢູ່ບ້ານຫັ້ນ. ເຂົາຊິເຮັດລາບຈອງນະ. ຫຶ? ແຕ່ບໍ່ເປັນແນ່ ລາບຈອງ. ລາບໝາກຈອງ. ແມ່ນ. ຍາມນີ້ບໍ່ໝາກຈອງ? ຍາມເດືອນສາມ. ໂອ້ ຍາມນີ້ ອັນນັ້ນ ເຫັດ ອັນນັ້ນ ເຫັດເຜາະ. ຍາມນີ້ເຫັດເຜາະ ຍາມນີ້. ຍາມນີ້ນີ້ ມີເຫັດ ໜໍ່ໄມ້ ຍາມນີ້. ໜໍ່ໄມ້. ຖືວ່າອາຫານທຳມະຊາດຊ່ວງນີ້ແຫຼະ ຊ່ວງຝົນຕົກນີ້ມັນເກີດຫຼາຍ. ໜໍ່ໄມ້ເນາະ ເຫັດເນາະ ເຫັດປວກ ເຫັດຫຍັງເນາະ ເຫັດຂາວ ເຫັດໜູຫາ. ກິນໄປແລ້ວກໍ ບໍ່ວ່າເປັນຫຍັງ ກິນເຂົ້າໜ້ອຍດຽວ ຈັກກະເພາະຈັກອີ່ຫຍັງບໍ່ ກະເພາະ ອັນນີ້ຄືກັນ ກິນເຂົ້າບໍ່ຫຼາຍ ກິນເຂົ້າດຽວອີ່ມ. ຄືກັນນະ ຢູ່ເຮືອນຄືກັນ ແລ້ວສ່ຳນີ້ເຂົ້າອີ່ມນະ ອາຫານແຊບສ່ຳໃດກະ ຍາດເຂົ້າເຂົ້າໄປມັນກະແໜ້ນແຫຼະ ແຕ່ວ່າບັດແລ້ວອັນ ບໍ່ເຫິງກະຫິວອີກ ແມ່ນ ທ້ອງຮ້ອງອີກ ໂອ້ໂຫ ປວດຕາ ອອກນີ້ລະ ຄັກເລີຍຕຳນະ ກະຕອນເປັນເດ້ນະ ຕອນທ່ຽງນີ້ກິນແຊບຢູ່ຕຳນະ ເບິ່ງ ນ້ອງເບິ່ງ ໝາກແຕງ ຕຳໝາກແຕງ ອາຫານບໍ່ແຊບ ຂໍໂທດຂໍອະໄພເດີ ບ່າວໂກ້ເດີ. ສຸດຍອດແລ້ວ ຕຳໝາກແຕງ. ສົດມັນສົດ. ເທິງເຜັດ ເຜັດກະສົດ ມັນແຊບ. ອີ່ມ ກິນນະ. ນ້ອງຢາກ ບ່າວນົງຈະໄປໃສມາ ແຕ່ເມື່ອວານເພິ່ນບອກໄປພຸ້ນ ໄປບ້ານກັນດອນປະຈຳ. ແມ່ນ. ໄປບ້ານກັນດອນ. ບ່າວນົງ ແມ່ນໆ ບ່າວນົງໄປບ້ານກັນດອນ. ແຊັດຖາມແລ້ວ ແຕ່ເພິ່ນອອກໄປແລ້ວບໍ່? ຍັງຕິ ຈັ່ງຫວະ ໄປໄດ້ຊວນເພິ່ນໄປຫາເຄສໃໝ່ ເພາະວ່າລົດເພິ່ນຢາກສູງແດ່ ຮະ ວ່າເພິ່ນວ່າເພິ່ນຢາກອອກເມືອຊວນ ໄປບ້ານກັນດອນ ເພິ່ນວ່າຢ້ານວ່າ ບໍ່ຝົນເດ້. ຮະ? ບໍ່ຝົນ ບໍ່ຝົນບໍ່ທັນ. ພໍດີ 9 ໂມງ ເອົ້າ ຍັງມີໂຄລອມເບຍກັບອັນຍັງເຕະ ເຕະບານອີກ. ແມ່ນ ທາງໃດ ອຸສເບກິສຖານ. ເອົາ ພີ່ນ້ອງເອີຍ ກໍປະມານນີ້ເດີ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍ ພີ່ນ້ອງເນາະ ກໍມີແຕ່ຖ່າຍອັບເດດກິນເຂົ້າກິນນ້ຳນີ້ແຫຼະ ທາງບ່າວໂກ້ເພິ່ນ ດຽວມື້ວານນີ້ມາພັກ ມາພັກຢູ່ນີ້ ມາພັກຢູ່ນີ້ ກໍເລີຍໄດ້ກິນເຂົ້າກິນນ້ຳກ່ອນ ຈຶ່ງອອກເດີນທາງໄປວຽກໄປງານ ແຕ່ກໍບໍ່ໄດ້ໄປນຳກັນພີ່ນ້ອງ. ບ່າວຕູນບໍ່ໄປບໍ່? ກໍຄືຊິບໍ່ໄດ້ໄປ ວ່າ ເພາະວ່າຄັນອອກໄປກໍ ສົມມຸດວ່າໄປບ້ານນ້ອງຈັນທະນາຊີ້ ກໍມີແຕ່ບ່ອນດຽວຫັ້ນແຫຼະ ກະຜູ້ໃດຜູ້ໜຶ່ງໄປກໍໄດ້ ກະຜູ້ນັ້ນອັບເດດ ກະມີແຕ່ຝາກ FC ເຂົ້າໄປເບິ່ງທາງທີມງານ ຜູ້ໃດໄປອັບເດດກໍເບິ່ງທາງນັ້ນເລີຍ ພີ່ນ້ອງເນາະ. ເວົ້າງ່າຍໆ ບ່າວຕູນກະບໍ່ຮູ້ຊິໄປ ຄືບ້ານນ້ອງພີນບໍ່ຈັ່ງຊີ້ ເພາະວ່າບ່າວຕູນບໍ່ມີງົບ ວ່າງ່າຍຊະ ບໍ່ມີງົບຂອງນ້ອງພີນເພິ່ນ ແຕ່ເຄີຍໄປອັບເດດແລ້ວສອງສາມເທື່ອ ແຕ່ບໍ່ມີງົບ ບໍ່ຮູ້ຊິເຂົ້າໄປອີກ. ຊ່ວງນີ້ກະແຕ່ທີມງານທາງນັ້ນຫັ້ນແຫຼະ ເພາະວ່າເພິ່ນມີງົບແດ່ ທາງບ່າວນົງ ບ່າວຊາຍ ກໍໃຫ້ເພິ່ນເຂົ້າໄປ ເພາະວ່າເພິ່ນມີງົບ. ໂອເຄ ພີ່ນ້ອງເນາະ ກໍສຳລັບຄລິບນີ້ ບ່າວຕູນຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເນາະ. ກະກ່ອນອື່ນໝົດກະຂອບຄຸນຂອບຄຸນເດີ ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງທີມງານເຮົາໃນມື້ນີ້. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ຢ່າເຈັບຢ່າຈົນ ທີ່ສຳຄັນກໍຢ່າເຈັບຢ່າຈົນນີ້ແຫຼະພີ່ນ້ອງເນາະ. ບໍ່ໃຫ້ມີພາຍຸພະຍາດ ໃຫ້ມີຊີວິດຊີວາທີ່ດີເນາະ. ກໍຈະໄດ້ລາຈາກແລ້ວເດີພີ່ນ້ອງ ໄປເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ທັງສາມຄົນເຮົາຈະໄດ້ລາໄປກ່ອນ. ສະບາຍດີເດີພີ່ນ້ອງ ໄປ ບາຍບາຍ.